ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເດີ. ກໍໄດ້ດົນແລ້ວເນາະ ບໍ່ໄດ້ມາຣີວິວເຄື່ອງໃຫ້ທຸກຄົນໄດ້ເບິ່ງກັນເນາະ. ມື້ນີ້ກໍພໍມີເວລາຈະມາຣີວິວປືນລົມໃຫ້ທຸກຄົນໄດ້ເບິ່ງເນາະ ເພື່ອວ່າລູກຄ້າຜູ້ໃດທ່ານໃດເນາະ ທີ່ສົນໃຈກໍສາມາດເບິ່ງໄປຕາມນີ້. ຄັນວ່າສົນໃຈບອກໃດ ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ. ເຄື່ອງກໍມີຢູ່ທີ່ສາມລຸ້ນນີ້ເນາະ ຢ່າງສາມລຸ້ນນີ້ແຫຼະ. ຕົວນີ້ກໍຈະເປັນແທັກຕິກໍເນາະ ແທັກຕິກໍ ອັນນີ້ເປັນ MC ອັນນີ້ K2 ເນາະ ຢ່າງສາມລຸ້ນນີ້. ຖັງຄາບອນອາລູກໍມີນະ ກ້ອງ BSA ຫຼືວ່າດິສຄັຟເວີຣີກໍມີພ້ອມສົ່ງຄືກັນ. ຄັນວ່າລູກຄ້າຜູ້ໃດທີ່ຢາກໄດ້ເປັນຖັງຄາບອນ ກ້ອງ BSA ກໍມີພ້ອມປະກອບໃສ່ເນາະ ຫຼືວ່າຢາກໄດ້ເປັນຖັງອາລູ ກ້ອງດິສຄັຟເວີຣີກໍມີປະກອບໃສ່ຄືກັນ. ສ່ວນກ້ອງກໍຈະມີແຕ່ສອງລຸ້ນນີ້ເນາະ ມີ BSA ແລ້ວກໍດິສຄັຟເວີຣີເນາະ. ແລ້ວກໍອີກອັນໜຶ່ງ ຖັງກໍຈະມີສອງລຸ້ນນີ້ຄືກັນເນາະ. ຖັງຈະເປັນຖັງອາລູກົ້ນມົນເນາະ ກົ້ນຕັດບໍ່ມີເດີ ມີກົ້ນມົນ ແລ້ວກໍຖັງຄາບອນ ຂະໜາດເປັນ 0.5 ເນາະ. ຕົວນີ້ເປັນເກຣດດີເນາະ ຝາຂາວເນາະ ຖັງຄາບອນຝາຂາວເກຣດດີ. ຖັງໃຫຍ່ແມ່ນລຸ້ນນີ້ເນາະ ຖັງໃຫຍ່ນະ ຖັງໃຫຍ່ກໍສຸດເທົ່ານີ້ລະ. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈ ສາມາດຕິດຕໍ່ເຂົ້າມາຫາໄດ້ເດີ. ດຽວຂ້າພະເຈົ້າຈະລົງເບີຕາມຂໍ້ຄວາມເລີຍເນາະ. ອັນນີ້ກໍຈະເປັນ MC ອັນນີ້ K2 ຂອງໄຊງ່ອນ ແທັກຕິກໍຂອງໄຊງ່ອນ 100% ເດີ ຕົວນີ້ນະ. ລຸ້ນໃຊ້ງານດີ ທົນທານເນາະ. ໂອເຄ ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງມີພ້ອມສົ່ງເນາະ.